ສະຖານະຕອນນີ້ເປັນຈັ່ງໃດເກາະ? ອ້າຍຍັງບໍ່ໄດ້ຍິນ. ສະຖານະຍັງໂສດ. ຍັງໂສດ. ແມ່ນ. ອາຍຸຈັກປີແລ້ວ ຄືວ່າຍັງໂສດລະ? 17 17 ປີ. ກາງໃຫ້ຕົງແບງຊ່ວຍລາວຕົງລະ ສະບາຍດີ. ນີ້ມາ ຂໍອະນຸຍາດຈັບມືຖືແຂນ. ເອີຍ ຈັນເຈ້ຍ. ເອີ ເອົາມາຕະເບຕາຍ ກິນສົ້ມເດີ ກິນໝ້ຽງເດີນີ້. ອ້າວ ນີ້ ກິນໝ້ຽງເນາະ ໝ້ຽງໝາກກະທິນນີ້. ໂອ້ ເອົາ ທຸກຄົນ ຕອນນີ້ເຮົາເດີນທາງມາຮອດໝູ່ບ້ານປີໄຮໄດ໋ FC ພີ່ນ້ອງທາງໜ້າຈະບ້ານປີໄຮກັນເອງແຫຼະ ຫຼືວ່າບ້ານອື່ນເຮົາກໍບໍ່ຮູ້. ເພິ່ນຄອມເມັນຫຼາຍໃນເຟສບຸກໄດ໋ ສະເພາະເຟສບຸກ ແຕ່ຢູທູບເພິ່ນກໍຄອມເມັນຄືກັນວ່າ ມາບ້ານປີໄຮແດ່ ອ້າຍຄົມວ່າ ມາໃຫ້ໄດ້ແດ່. ເອົ້າ ມື້ນີ້ຄົມກໍມາຮອດຈອດເຖິງໃນໝູ່ບ້ານເຮົາແລ້ວເດີ ບ້ານປີໄຮນັ້ນເອງທຸກຄົນ. ນີ້ ຕອນນີ້ເຮົາກໍນັ່ງລົມກັບພໍ່ໃຫຍ່ເພິ່ນເລີຍເດ້. ເອີ ພໍ່ບ້ານ ຢ້ຽມ. ບ້ານປີໄຮເຮົາປະມານຈັກຄອບຄົວພໍ່? 130 ຄອບຄົວ. ໂອ້ 130 ຄອບຄົວ. ແມ່ນ. ປ້າ ທັງໝົດໝູ່ບ້ານເຮົານີ້ປາກເວົ້າພາສາຫຍັງ? ພາສາປາໂກະບໍ່ ຫຼືວ່າພາສາຕາໂອ້ຍ? ພາສາຕະໂກະ. ປາໂກະເນາະ. ເອີ ກິນເຂົ້ານີ້ເອີ້ນແນວໃດພາສາເຮົາ? ກິນເຂົ້າຈາໂດຍ. ຈາໂດຍ. ເອີ ໄດ້ຫຍັງແຫຼະຈາໂດຍ ຕອນທ່ຽງນີ້ເຮົາໄດ້ຫຍັງເລີຍນາຍບ້ານ? ກິນແຈ່ວ. ກິນແຈ່ວເນາະ. ເອີ ໂຕ ນີ້ແຫຼະ ອັນນີ້ຄືເຮືອນນາຍບ້ານເນາະ ຢູ່ນີ້ເນາະ. ແມ່ນ. ເອີ ອາຊີບເຮັດຫຍັງນີ້ ອີ່ພໍ່ ຢູ່ບ້ານເຮົານີ້ ຫຼັກໆ ບ້ານເຮົາ? ເຮັດມັນຕົ້ນ ແລ້ວກໍເຮັດໂບງ. ເອີ ປູກມັນຕົ້ນ ຢາງໂບງ ແລ້ວກໍເຮັດໄຮ່ບໍ່? ເຮັດໄຮ່. ນາບໍ່ໄດ້ເຮັດບໍ່ບ້ານເຮົາ? ບໍ່ມີ. ເອີ ເນາະ ເພາະວ່າມັນເປັນບ້ານທີ່ວ່າ ນາມີຢູ່ ບໍ່ມີນ້ຳ. ນ້ຳບໍ່ມາ. ເປັນຈັ່ງໃດລະ ຢູ່ບ້ານເຮົານີ້ ເຂົ້າໄຮ່ງາມຢູ່ບໍ່ປີນີ້? ບໍ່ງາມ ຕາຍໝົດ. ເອີ ເພາະວ່າແຫ້ງແລ້ງເນາະ. ເອີ ມັນ ແຫ້ງແລ້ງ ອາກາດປັ່ນປ່ວນຄືເວົ້າໄດ້ທຸກຄົນ. ເອີ ປົກກະຕິນີ້ເດືອນ 6 ເດືອນ 7 ນີ້ຝົນຕົກເນາະ ໃນບ້ານເນາະ. ແມ່ນ. ແຕ່ລະທ້ອງຖິ່ນ ແຕ່ລະບ້ານ ຄືວ່າແຫຼະ ເມືອງສະໝວຍ ຄືທຸກຄົນຮູ້ໄດ໋ ເມືອງສະໝວຍຈະເປັນເມືອງແດນໜາວໄດ໋. ຍາມເດືອນ 6 ເດືອນ 7 ເດືອນ 8 ນີ້ ໂອ້ ຝົນຕົກໜັກ ແລ້ວບັດນີ້ນ້ຳມັນກໍຊິຖ້ວມ ນ້ຳຫ້ວຍ ນ້ຳຮ່ອງ ຫຼືວ່ານ້ຳເຊເນາະ. ຜູ້ໃດຈະຂ້າມມາໄປບ້ານກະເລງ ຫຼືວ່າບ້ານປີໄຮ ຂ້າມມາຈາກບ້ານກະເລງ ຕ້ອງໄດ້ໃຊ້ເຮືອໃຊ້ແພເນາະພໍ່ເນາະ. ແມ່ນ. ແຕ່ວ່າປັດຈຸບັນນີ້ແນວໃດ ໄຕ່ໄປເລີຍເນາະ ມັນບົກເບິດແຫຼະ ແຫ້ງເບິດແຫຼະທຸກຄົນ. ເອີ ປະມານນີ້ໄດ໋. ເອົາ ຕອນນີ້ເຮົາກໍຄືຢູ່ທີ່ ນ້ຳບໍ່ໄດ້ກິນ ແຕ່ລະເຮືອນຄົວບໍ່ໄດ້ກິນນ້ຳ. ບໍ່ມີນ້ຳກິນ. ບໍ່ມີນ້ຳກອກຈັ່ງຊີ້ບໍ່? ມີຢູ່ນ້ຳກອກ ຂາດໆເຂີນໆ. ຂາດ ຂາດນ້ຳ. ບັດຍາມມາກໍມາ. ເອີ ບັດຍາມບໍ່ມາກໍບໍ່ມາ. ແມ່ນ. ອໍ ນີ້ແຫຼະຄືຢູ່ໝູ່ບ້ານເພິ່ນໄດ໋. ກໍຊິວ່າແຫ້ງແລ້ງກໍວ່າໄດ້ທຸກຄົນ ເພາະວ່າຍາມນີ້ໄດ໋ ສະເພາະຍາມນີ້ໄດ໋ ຫຼືວ່າສະເພາະປີນີ້ທີ່ວ່າມັນປັ່ນປ່ວນອາກາດ. ໂອ້ຍ ທຸກຄົນເອີຍ ແຕ່ລະປີນີ້ກໍຖືວ່າບໍ່ເປັນແບບນີ້ເນາະ. ໂອ້ ອັນທີ່ເຮົາເຫັນນີ້ແມ່ນປຶກຢາງໂບງບໍ່ ໃນບ້ານເນາະ? ແມ່ນ. ຢູ່ຕໍ່ໜ້ານີ້. ແມ່ນ. ຂອງໃຜບໍ່ໄດ້ບັດນີ້? ຂອງນາຍບ້ານເອງບໍ່? ຂອງນາຍບ້ານ. ອ້າວ ໂລຫຼາຍປານໃດເພິ່ນມາຊື້ຢູ່ນີ້? ສະເພາະເພິ່ນມາຊື້ຢູ່ໃນບ້ານເລີຍບໍ່? 9,000 9,000 9,000 ກີບ. ຖ້າອອກໄປຂາຍຢູ່ນອກນີ້ຄືຊິໄດ້ຫຼາຍເນາະ. ຫຼາຍ 10,000. 10,000. ເອີ ປະມານນີ້ແຫຼະ ກໍຄືວ່າແຫຼະ ເສັ້ນທາງຄົນເອີຍ ເສັ້ນທາງກໍແສນຍາກລຳບາກ ກ່ອນຊິມາຮອດຈອດເຖິງໝູ່ບ້ານເພິ່ນນີ້ກໍຍາກໄດ໋. ເອົາ ບັດນີ້ລູກຫຼານຊິເລາະກັນເດີ ໄດ້ບໍ່? ໄດ້. ເອີ ໂດຍ ຊິຝາກຈອດຢູ່ນີ້ ລົດຈັກໄດ້ເນາະ. ໄດ້. ເອົາ ບັດນີ້ທຸກຄົນ ເຮົາຊິເລາະຫຼິ້ນໝູ່ບ້ານເພິ່ນ ວິຖີຊີວິດຍາມ ຊິວ່າຍາມແລງກໍບໍ່ແລງໃດ໋ ປະມານບ່າຍ 3 ໂມງ 4 ໂມງນີ້ແຫຼະ ກະວິຖີຊີວິດຊາວບ້ານຊາວໄຮ່ເຮົາ ກະມາແຕ່ໄຮ່ມາແຕ່ສວນໃດ໋. ອັນນີ້ກໍຈະເປັນອີກອາຊີບໜຶ່ງທີ່ສ້າງລາຍໄດ້ໃຫ້ໝູ່ບ້ານເຮົາເລັກໆນ້ອຍໆ ກໍຄືຈາກເປືອກຢາງໂບງທຸກຄົນ. ຜູ້ໃດທີ່ຂາຍໄປໃນລາຄາ 5-6 ປີກ່ອນໆ ກະເສຍດາຍເດ້. ປັດຈຸບັນນີ້ກະລາຄາກະປະມານ 9,000 ຫຼືວ່າ 10,000 ເນາະ. ເອີ ອີງຕາມ ເອົາ ທັງໝົດໃນໝູ່ບ້ານເພິ່ນນີ້ກະເພິ່ນວ່າປະມານ 100 ປາຍຄອບຄົວເດ້ ກໍຖືວ່າບ້ານໃຫຍ່ເຕີບເນາະ. ໝູ່ບ້ານເພິ່ນກໍທົ່ງພຽງແດ່ຈັກໜ່ອຍໃດເນາະ. ເຮືອນຊານບ້ານແປ້ນກໍຖີ່ໆກັນເລີຍ ເອີ້ນພີ່ນ້ອງກັນທາງນີ້ທາງນັ້ນ ເອີ້ນຫາໃສ່ກັນກະຮູ້ເລື່ອງຮູ້ລາວ. ຖືວ່າແຫຼະ ບ້ານນ້ອຍກໍຢ່າ ຖ້າວ່າເຮົາໃຈເຮົາກວ້າງຂວາງ ຢູ່ນຳກັນ ອາໄສຢູ່ນຳກັນໄດ້. ເຖິງແມ່ນວ່າບ້ານໃຫຍ່ຫຼາຍສ່ຳໃດ ພື້ນທີ່ກວ້າງ ແຕ່ຖ້າວ່າບໍ່ຮັກແພງກັນ ກໍຄືເວົ້ານະພໍ່ເນາະ. ສະບາຍດີເຮົາ ພັກຜ່ອນເນາະ. ເອີ ພັກຜ່ອນ. ລູກຫຼານໄປໃສໝົດລະ ຢູ່ເຮືອນເຮົາ? ໄປ ໄປໄຮ່ໄປສວນ. ໂອ້ ງາມຢູ່ບໍ່ເຂົ້າໄຮ່ເຮົາປີນີ້? ບໍ່ງາມ ແຫ້ງແລ້ງເນາະ. ໂອ້ຍ ເຮັດແນວໃດລະປີໜ້າຊິໄດ້ກິນເຂົ້ານຳເຂົາເນາະ. ລູກຫຼານກໍຊິໄດ້ດີ້ນລົນເນາະ ໄປຫາເງິນຫາຄຳເນາະບາດນີ້ເນາະ. ແມ່ນ ເອົາ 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 ລູກຫຼານຊິເລາະກ່ອນໜ້ອຍໜຶ່ງ. ໂດຍ ໂຊກດີ ໂຊກດີ. ເຈົ້າ ກໍປະມານນີ້ແຫຼະທຸກຄົນ ເຮືອນໄມ້ແປ້ນ ຫາເບິ່ງໄດ້ຍາກທີ່ວ່າເຮືອນແບບສະໄໝດັ້ງເດີມ ຍົກຕົວຢ່າງວ່າມຸງຫຍ້າ ຫຼືວ່າ ສັບໄມ້ໄຜ່ ໄມ້ພຸງປູໄດ໋ ກໍຫາເບິ່ງໄດ້ຍາກເດ້. ບາງໝູ່ບ້ານກໍຍັງຫາເບິ່ງໄດ້ງ່າຍ ເຮືອນບູຮານ ບູຮານ ເຮົາຈະເອີ້ນວ່າເຮືອນຍະຍໍພໍ່ແມ່ ເຮືອນປູ່ເຮືອນຍ່າ ຕັ້ງສະໄໝແຕ່ກີ້ກໍຫາເບິ່ງໄດ້ຍາກ. ແຕ່ລະຍຸກແຕ່ລະສະໄໝກໍປ່ຽນໄປເນາະ. ບາງໝູ່ບ້ານບາງເຮືອນກໍງາມໄດ໋. ປ້າ ຟືນໄຟເພິ່ນເກັບນີ້ ເພິ່ນກອງນີ້ເຕັມໆເລີຍນີ້. ເອົາ ນີ້ຄືວິຖີຊີວິດຊາວລາວຊົນເຜົ່າປາໂກະ Bánh chuối ກາງແຮເດາະລະ bánh chuối ມາຄັນແປກາງລາວລະ ສະບາຍດີອາຍະ. ສະບາຍດີລະໄປເລີຍ. ວ່າຕະຈາຊົມ ຈາມຽງ ຈາເບີມຽງ. ເອົາ ຕາມສະບາຍ. ເພິ່ນເອີ້ນວ່າ ເອົາ ຈາເບີມຽງ ກໍແປວ່າກິນສົ້ມເດີ ກິນມຽງເດີນີ້. ອ້າວ ສົ້ມ ນີ້ ມະມ່ວງນະ ສົ້ມກະຖິນ. ກິນມຽງເນາະ ມຽງໝາກກະຖິນນີ້. ໂອ້ ເອົາ ຕາມສະບາຍເລີຍນີ້. ຫາກໍມາແຕ່ສວນ ມາແຕ່ໄຮ່ບໍ່ມື້ນີ້? ໂຈແຕ່ໄປໃດ ໂຈແຕ່ນາ ໂຈແຕ່ສວນນະ? ໂຍແລ້ວໂງ່. ອໍ ໂງ່. ໂອ້ ມື້ນີ້ຈະເປັນມື້ທີ່ເພິ່ນພັກຜ່ອນ ບໍ່ໄດ້ໄປສວນໄປນາເລີຍ. ເອົາ ເອົາ ນາ ນີ້ ເອົາ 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 ກິນເປັນຕາແຊບເນາະ. ນີ້ແຫຼະ ເຮົາຢູ່ນຳກັນຫຼາຍຄົນຈັ່ງຊີ້ໄດ໋ ຮັກແພງກັນ ເພິ່ນກໍຊິກິນສົ້ມກິນມຽງ ກິນອີ່ຫຍັງມີທີ່ແບ່ງກັນແຫຼະ ຊ່ວຍເຫຼືອເກື້ອກູນນຳກັນທຸກຄົນ. ນີ້ ເອົາ ເອົາ ໂອ້ ຄວາມຮັກຂອງຊາວບ້ານເຮົາ. ສະບາຍດີອາມ່າ. ເລີ ອາກະ ເພິ່ນວ່າ ບໍ່ເອີ້ນປ້າ ເຮົາຕ້ອງເອີ້ນແມ່ເຖົ້າເພິ່ນ. ແມ່ນແລ້ວໄດ໋ ແມ່ເຖົ້າໄດ໋. ເຊຕົວະຍາແມ່ຈະ 80 ຕົວະ. ອໍ ເຮົາຖາມວ່າແມ່ເຖົ້າເພິ່ນປະມານອາຍຸຈັກປີແຫຼະ? ເພິ່ນວ່າ 80 ປີເດ້. ໂອ້ ນີ້ແຫຼະ ຕາມເມື່ອຍຕວຍ. ດີໄດ໋ ທີມງານເຮົາໄດ້ບັນທຶກໄວ້ເນາະ ມື້ໜ້າມື້ໃນລູກຫຼານເພິ່ນໄດ້ກັບມາເບິ່ງປະໂນປະລາແກ່ເຈົ້າແມ່ໂອນໂດ ອາຍະຄືດອງແຕ ໂນອາລາງເອີຍ ອາລາງເລີຍແກ່ ດຸງເດີ ໄອ້ດອກກ້ອຍດອກຕະໂນ ອາງາເຣີ ອາງາ 20 ກຸມາ 80 ກຸມານີ້ ບັນໂຮມນັງດຸງເດີໂນ ໂຍເຣີ ກິແມ່ແຈດອາລາງເອີຍ ໂດ ດຸງອາໂວະຄືນແຕ ດຸງອາຍະຄືນແຕ ກິຕັກເງຍຕົງເດ້. ເລີຍ ນີ້ແຫຼະທຸກຄົນ ພໍດີເຮົາເວົ້ານຳເພິ່ນວ່າ ອີກ 10-20 ປີນີ້ເຮົາຈະຫາເບິ່ງຍາກໄດ໋ ວິຖີເຮືອນຊານບ້ານແປ້ນເຮົານີ້ຫາເບິ່ງໄດ້ຍາກ. ບາດນີ້ປູ່ຍ່າຕາຍາຍເຮົາ ເຮົາໄດ້ເກັບໄດ້ບັນທຶກໄວ້ກະຖືວ່າດີໄດ໋. ມື້ໜ້າມື້ໃນອະນາຄົດລູກຫຼານເພິ່ນໃຫຍ່ມາ ເພິ່ນກໍຈະໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນເນາະ. ຄົນພິການບໍ່? ຜູ້ໃດ? ອັນນີ້ບໍ່? ອໍ ພິການທຸກຄົນເອີຍ. ຕັ້ງມາແຕ່ນ້ອຍບໍ່ເປັນອັນນີ້? ອໍ ຕັ້ງມາແຕ່ນ້ອຍ ແຕ່ແກັດກໍຄືຕັ້ງແຕ່ນ້ອຍໆ ພິການ. ປາໂທ້ ຈັກປີແລ້ວອາຍຸເພິ່ນ? 5 ຢູ່ຕົວອັນ ອໍ ປີກີ້ 9 ປີແລ້ວ. ໂອ້ ອາຍຸໄດ້ 9 ປີແລ້ວ. ໂອ້ ມີແຕ່ນອນແບບນີ້. ອັນນີ້ກໍຄືຄົນພິການທຸກຄົນ ເຮົາມາພົບມາພໍ້ຢູ່ຊົນນະບົດໃດ ຢູ່ເຮືອນຊານບ້ານແປ້ນເຮົາ. ອໍ ປາ ນີ້ຄັກເນາະ ນີ້ເຮືອນຄົວເພິ່ນ. ເອົາ ຍັງມີໃຫ້ເຫັນອີກ ອັນນ່າ ເຮືອນທີ່ສັບດ້ວຍໄມ້ໄຜ່ ແລ້ວກໍເພິ່ນສານ ເພິ່ນເຮັດຈັ່ງຊີ້. ເອົາ ຍັງມີໃຫ້ເຫັນອີກເດີທຸກຄົນ. ໂອ້ ເປັນເຮືອນຄົວຕິດໆກັນເລີຍ. ສະບາຍດີເດັກນ້ອຍ ສະບາຍດີ. ເຄີຍເບິ່ງລາຍການອ້າຍຢູ່ບໍ່? ເຄີຍເບິ່ງບໍ່? ເອົາ ປ້າ ຈັກເຮົາຊິໄປທາງໃດ? ໄປທາງນີ້ກໍໄດ້ ໄປທາງນີ້ກໍໄດ້. ເອົາ ໄປທາງນີ້. ມື້ນີ້ກໍໄດ້ມາຫຼິ້ນມາທ່ຽວໃນໝູ່ບ້ານປີໄຮເນາະ. ຄືເວົ້າໄດ້ FC ກໍຄອມເມັນບອກວ່າ ໃຫ້ຄົມເຜົ່າກະໂດມາບ້ານປີໄຮໃຫ້ໄດ້ແດ່ ຄິດຮອດ. ຄິດຮອດບ້ານເກີດເມືອງນອນ. ມື້ນີ້ເຮົາກະໄດ້ມີໂອກາດມາຫຼິ້ນມາທ່ຽວ. ອີໝໍ ແບ່ງຊ່ວຍຫຍັງບໍ່? ກາງໃຫ້ຕົງແບ່ງຊ່ວຍ ລາວຕົງລະສະບາຍດີ. ອີໝໍ ຂໍອະນຸຍາດຈັບມືຖືແຂນ. ເອີຍ ຈັນເຈ້ຍ. ເອົາມາຕະເບຕາຍ. ເພິ່ນຊິສານ ຈະເປັນ ເຂົາເອີ້ນກະບຸ້ງເນາະ. ໂອ້ ເຮົາຖາມວ່າເຮັດຫຍັງຢູ່ປູ້? ເພິ່ນວ່າ ອ້າວ ກຳລັງຈັກຕອກ ຊິສານກະບຸ້ງ ສານເອົາໄວ້ເພື່ອໃຫ້ລູກໃຫ້ຫຼານ ຫຼືວ່າສານຂາຍກໍໄດ້ບໍ່? ມີຄົນຊື້ຢູ່ບໍ່ ສົມມຸດວ່າເຮົາເອົາຂາຍ? ມີ. ຫຼາຍປານໃດແຫຼະພໍຂາຍ? 150,000 150,000 ໂອ້ ນີ້ແຫຼະ ມັນສານບໍ່ທັນເດ້. ໂຫ ເຂົາສັ່ງຈົນສານບໍ່ທັນ. ສານບໍ່ທັນ. ນາ ອັນນີ້ກໍວິຖີຊີວິດໝູ່ບ້ານເຮົາຍາມຕອນແລງທຸກຄົນ. ເພິ່ນວ່າຈົນສານບໍ່ທັນໃຫ້ລູກຄ້າ ເພິ່ນສັ່ງເພິ່ນຢາກໄດ້ນີ້. ໄປສານປາງ່າຍ. ແມ່ນໆ ວິຖີຊີວິດເຮົາ ບໍ່ຕ້ອງມີກະບຸ້ງ ກໍມີກະອ້ອຍ ມີກະດົງ ມີຫຍັງຫຼາຍໆຢ່າງເນາະ. ຢູ່ຊົນນະບົດເຮົາເດ້ ໄປໄຮ່ໄປສວນໄປນາ. ເອົາ ຈັ່ງໃດເດັກນ້ອຍ? ຊິຖ່າຍຮູບອ້າຍບໍ່? ພໍດີເດັກນ້ອຍວ່າຊິຖ່າຍຮູບ. ເອົາ ແບ່ງຊ່ວຍຍາອີ ແບ່ງຊ່ວຍ. ສະບາຍດີແມ່. ໂອ້ຍ ເອົາມາໂຍນນະ ເຈົ້າຈິຈ້າ. ຈິຈ້າ. ອໍ ໃຫ້ຫຼານກິນເຂົ້າ ປ້ອນຫຼານ. ໂຕມາອີອາມັນກະລອຍ. ອໍ ພໍ່ແມ່ເພິ່ນບໍ່ໄດ້ຢູ່ເນາະ ໄປໄຮ່ໄປສວນ. ຄັກເນາະ ຟືນນີ້ເກັບກອງຄັກເນາະ. ໂອ້ ຟືນເພິ່ນນີ້ເບິ່ງນີ້ທຸກຄົນ ເພິ່ນເກັບເພິ່ນກອງນີ້. ໂອ້ຍ ສຸດຍອດ ນີ້ຄືວິຖີຊີວິດໝູ່ບ້ານເຮົາ. ເອົາ ໂອ້ຍ ສຸດຍອດ ເຮືອນໄມ້ບູຮານ ເຮືອນໃຫຍ່. ເອົາ ກັບມາພີ້. ໂອ້ ທາງນີ້ຈະເປັນໂຮງຮຽນຂອງເຂົາເຈົ້າເດ້ ເດີ່ນກິລາຂອງຊາວບ້ານທຸກຄົນເນາະ. ໂຕນີ້ເຮົາສາມາດຫຼິ້ນກິລາບານເຕະ ເວລາຍາມຕອນແລງນີ້ ຊາວບ້ານເພິ່ນກະຫຼິ້ນຄວາມສາມັກຄີຂອງຊາວບ້ານນີ້ແຫຼະ. ໂອ້ໂຫ ແຕ່ວ່າບ້ານເພິ່ນນີ້ເຮົາສາມາດແນມເຫັນແບບມຸມສູງແດ່ຈັກໜ້ອຍທາງເທິງ. ຖ້າເຮົາຢູ່ທາງເທິງນີ້ເຮົາສາມາດແນມເບິ່ງທາງລຸ່ມແບບມຸມ 360 ອົງສາເລີຍ. ງາ ຕຸຕິຍົນວີດຸງແກ. ໂອ້ ເຮົາຖາມເພິ່ນວ່າ ຂ້າມໄປທາງພຸ້ນກໍຍັງມີເຮືອນໝູ່ບ້ານເພິ່ນບໍ່? ຍັງມີໃດ໋. ໂອ້ ຂ້າມໄປທາງພຸ້ນທຸກຄົນ. ນີ້ຄືເດີ່ນບ້ານເພິ່ນ. ເອົ້າ ຖືວ່າໝູ່ບ້ານເພິ່ນນີ້ກໍມີໂຮງຮຽນໃດ໋ເນາະ ມີໂຮງຮຽນ. ເວລາເດັກນ້ອຍເພິ່ນຢູ່ບ້ານເພິ່ນນີ້ກໍນີ້ແຫຼະ ຮຽນໃຊ້ຊີວິດຢູ່ນີ້ແຫຼະ. ເອົ້າ ມີຕົ້ນໝາກພ້າວ ມີຕົ້ນໝາກມ່ວງ ຕົ້ນອີ່ຫຍັງເພິ່ນປູກອ້ອມຂ້າງບ້ານເພິ່ນເລີຍ. ກໍພໍໄດ້ກິນໝາກ ພໍໄດ້ກິນມ່ວງນີ້ແຫຼະ. ໂອ້ ນີ້ກໍຊົງເຮືອນແບບລຸ້ນພໍ່ລຸ້ນແມ່ແຕ່ກີ້ ແຕ່ກີ້. ໂອ້ ຄັບ ນີ້ວ່າບັນຊວນຫຍັງນີ້? ແຂງແຮງ ແຂງແຮງ. ເລະຕະມາ ເລະຕະມາຍເປາະ. ຫາງໍ. ຖາມວ່າບໍ່ໄດ້ໄປໃສບໍ່ລຸງມື້ນີ້? ພັກຜ່ອນເນາະ. ລູກຫຼານໃຫ້ໄປໃສແຫຼະ? ໄດ້ ບໍ່ໄປໄດ້ ບໍ່ໄປໄດ້ກໍໄປສວນ. ນອນຫວາມອນເຕ້? ມອນ. ຫຼານເພິ່ນ. ເອົາ ເອົາ ໄປໃນບ້ານ ນີ້ເກ ເອົາເກເນາະ ອຸປະເລີໄວ້ເນາະ. ເອົາ ຂອບອົກຂອບໃຈ. ຫາກະມາຄັ້ງແລກໝູ່ບ້ານເພິ່ນທຸກຄົນເອີຍ ມາຫຼິ້ນມາທ່ຽວເນາະ ມາສຳຜັດບັນຍາກາດ. ຄົນມັກເລາະຊົນນະບົດ ມັກເລາະເບິ່ງວິວທິວທັດໝູ່ບ້ານ ໝູ່ບ້ານເຮົາ. ເສັດ ບາດນີ້ທາງນັ້ນເພິ່ນເປີດເພງ ແລ້ວເລີຍບາດນີ້. ເຮົາຈະໄດ້ຖອຍຫຼັງແລ້ວ ບໍ່ໄດ້ໄປແລ້ວເພິ່ນວ່າ ເພາະວ່າເພິ່ນເປີດເພງ. ເອົາ ໂອ້ຍ ນ້ອງສາວ ຊິໄປໃສລະນ້ອງລະ? ໄປໃສ? ຊິກຽມໄປອາບນ້ຳ. ໂອ້ ພົບຊ້າງເຜືອກໃນປ່າອີກແລ້ວ ສາວງາມ ໝູ່ບ້ານປີໄຮເດ້. ເພິ່ນວ່າສະຖານະຕອນນີ້ເປັນຈັ່ງໃດເກາະ? ອ້າຍຍັງບໍ່ໄດ້ຍິນ. ສະຖານະຍັງໂສດ. ຍັງໂສດ. ແມ່ນ. ອາຍຸຈັກປີແລ້ວ ຄືວ່າຍັງໂສດລະ? 17. 17 ປີ. ໂອ້ 17 ປີກໍຍັງຕະມຸຕະມິ. ອ້າຍກໍຄືເວົ້າໄດ້ ອ້າຍບໍ່ເຊື່ອນະວ່າໂສດ. ຊິເພິ່ນໄປອາບນ້ຳໄກບໍ່ ບ່ອນເຈົ້າອາບ? ບໍ່ໄກເດີ້. ເຈົ້າຊິຍ່າງບໍ່ ຫຼືວ່າເຈົ້າຂີ່ລົດຈັກ? ຍ່າງ. ຍ່າງເອົາ. ມາແຕ່ໃສເກາະ ເມື່ອກີ້ມາແຕ່ໃສເກາະ? ມາແຕ່ເຮືອນນາຍບ້ານ. ມາແຕ່ເຮືອນນາຍບ້ານ. ມາແຕ່ຊ່ວຍນາຍບ້ານ. ນີ້ ເອົາ ເພິ່ນຊິກຽມໄປອາບນ້ຳອາບໃນເລີຍເດ້. ຊິໄປອາບນ້ຳ. ເອົາໄປເລີຍເຈົ້າ. ເຂົ້າຜູ້ໃດເລີຍນີ້? ເຂົ້ານາ. ເຂົ້າໃໝ່. ປາດໂຕ ໄດ້ກິນເຂົ້າຫອມໆເນາະບັດນີ້ເນາະ. ຄັກເອີຍ ສຸດຍອດທຸກຄົນເອີຍ. ນີ້ ຈະໄດ້ກິນເຂົ້າໃໝ່ໆ ເຂົ້າຫອມໆ ຈະເປັນເຂົ້ານາ. ປາດໂທ້ ຕອນນີ້ກຳລັງຖ້ານ້ອງສາວເພິ່ນວ່າຊິໄປອາບນ້ຳ. ເບິ່ງວິຖີຊີວິດຊາວບ້ານຊົນເຜົ່າປະໂກະເຮົາ. ນີ້ ເພິ່ນຈະກຽມໄປອາບນ້ຳອາບໃນໄວ້ແຫຼະ ກຽມເຄື່ອງກ່ອນ. ເອົາ ຕາມສະບາຍ. ທາງນີ້ຮ້ານຂາຍເຄື່ອງ ຕະມາໂຍໂຕຍ ຫຼາຍ ເພິ່ນປົບເພິ່ນໄປແລ້ວ. ເອົາ ທາງນີ້ຂຶ້ນສູງໜ້ອຍໜຶ່ງ ໜ້າຈະລົງລຸ່ມພຸ້ນ ແລ້ວກໍສຸດ ອອກທາງນັ້ນກໍໄດ້ເລີຍເດ້ ແປວ່າອອກທາງບ້ານເກລງ ຫຼືວ່າບ້ານກະເລງນັ້ນເອງທຸກຄົນ. ຢູ່ນີ້ນີ້ລົມພັດແຮງໆ ເພາະວ່າເນື່ອງຈາກວ່າສູງເກືອບເທົ່າທຽມກັນກັບໄຮ່ເຂົາເຈົ້າຢູ່ພຸ້ນເນາະ. ສູງໆ ລົມມັນກໍຊິພັດ ມັນກໍຊິຕີມາທາງນີ້ ໄຄແດ່ຈັກໜ່ອຍ. ໂອ້ ສຸດຍອດ ສຸດຍອດ. ແຕ່ຖ້າມາທາງນີ້ກໍຢາກລົງລຸ່ມພຸ້ນ ເລິກໆພຸ້ນ. ເມີ ຢາບົນຕາຈາ ຕາຈາ. ເມີບົນຕາຈາມາ. ມາຖາມໄດ້ຫຍັງເລີຍ ໄດ້ຫຍັງລະຂອງກິນ ເພິ່ນວ່າບໍ່ໄດ້ອີຫຍັງເລີຍ. ຈອນເກຍຈຸອຸ້ຍ ເນາະ ຕະໝົດ. ໂອ້ ກໍຊິລູກໃພ້ເພິ່ນໄດ້ຢູ່ຫັ້ນເນາະ. ເບິ່ງອີຫຍັງອ້າຍ ເບິ່ງອີແມ່ ເບິ່ງອີແມ່ຕາບໍ່ຍາເບິ່ງ. ເອົາ ພໍດີເຮົາຖາມວ່າຊິເບິ່ງເຮືອນເພິ່ນໄດ້ບໍ່ ເບິ່ງຢູ່ເຮືອນຄົວເພິ່ນບໍ່ຕອບ. ພໍດີເຮົາຍ່າງອອກມາແລ້ວເພິ່ນວ່າເບິ່ງໄດ້. ນ້ຳບໍ່ຖ້າປາ ເວລາບໍ່ຖ້າຄົນ.